ພີ່ນ້ອງເຫັນບໍ່ພີ່ນ້ອງ? ໝານໂຕແລກແຮງໝານ ໜູກິນເຫຍື່ອແມງຈີຊອນພີ່ນ້ອງ. ເບົາຈັນໄຊຖິ້ມໄວ້ຄ້າງຄືນນີ້ພີ່ນ້ອງ ໜູກິນເຫຍື່ອແມງຈີຊອນຫັ້ນ ໜີບຢ່າງຄັກແນ່ພີ່ນ້ອງ. ນັ້ນພີ່ນ້ອງເອີຍ ໃສ່ຫັ້ນ ອ້າວ ມາຂຸດຢູ່ນີ້ໝ່ອງໃໝ່ລະ ຂຸດຄືນນີ້ລະນີ້. ໂອ້ ມາຂຸດຢູ່ນີ້ລະ ຫຸຍ ຄືນນີ້ ນີ້ ມາເຂົ້າຢູ່ນີ້ລະ. ໂອ້ ຕ້ອງປ່ຽນຊຸດເຫຍື່ອ ຊຸດເຫຍື່ອ. ເບິ່ງຂ້ວຍໜູໂລະ ເມື່ອກ່ອນອ້າຍເພິ່ນໃສ່ຢູ່ນີ້ ໄດ້ບໍ່ເຂົ້າ ແລ້ວເພິ່ນຍ້າຍໄປຢູ່ນີ້ ນີ້ ນີ້ ເພິ່ນຍ້າຍໄປໃສ່ຢູ່ຫັ້ນ ໜູຍ້າຍມາ ມາກັບມາພີ່ນ້ອງ ມາຂຸດນີ້ຄືເກົ່າ. ນັ້ນ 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 ກ້ອນຂີ້ໜູເພິ່ນ ໂອ້ ໂທ້ ເພິ່ນໝານໆລະ. ໜູທອງຂາວເຮັດແລ້ວບາດນີ້ນະ ແນ່ ກັບຂິ້ວເພິ່ນເຮັດແລ້ວບາດນີ້ນະ. ຈັດໄປໜຶ່ງໂຕໜຶ່ງແຕ້ມ ໄປອີກເນາະ. ຄັບ ທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ອອກມາໃສ່ກັບໜູພີ່ນ້ອງ ໃສ່ກັບໜູເດີ ໃສ່ກັບໜູຄືເກົ່າ ຄົນເກົ່າເຈົ້າເດີມພີ່ນ້ອງເອີຍ ໃສ່ກັບໜູ. ນີ້ ມື້ນີ້ກໍເອົາກັບມາ ແຕ່ວ່າມາຈຸດເກົ່າຈຸດເດີມນີ້ແຫຼະພີ່ນ້ອງ. ນີ້ ຫຼັງຈາກຫ່າງຫາຍໄປຈັກອາທິດໜຶ່ງ ກອງຊຸມກ້ວຍ ກອງຕົ້ນໝາກພ້າວພີ່ນ້ອງ ທາງເທິງກໍອ້າຍເພິ່ນໃສ່ຄືເກົ່າເດີ. ມື້ນີ້ນະ ແຕ່ວ່າປ່ຽນຊຸດເຫຍື່ອພີ່ນ້ອງ ນີ້ຊຸດເຫຍື່ອເຮົາ ເຫຍື່ອຮັງເຜິ້ງນີ້ນະ ຮັງເຜິ້ງນີ້ນະ ຮັງເຜິ້ງ. ເອົາໂຕນີ້ສຽບໃສ່ກັບດັກ ແລ້ວກໍເອົາຫົວເຊື້ອສີດໃສ່ເອົາ ລອງເບິ່ງເນາະ. ຕອນໃສ່ກໍຊິບໍ່ໄດ້ຖ່າຍພີ່ນ້ອງ ກໍຈະມາແນະນຳໃຫ້ພີ່ນ້ອງ ແຕ່ວ່າຕອນໃສ່ນີ້ແຫຼະພີ່ນ້ອງເອີຍ. ແລ້ວກໍມື້ອື່ນຈັ່ງມາລຸ້ນມາຮັບຊົມນຳກັນ ຂອງອ້າຍເພິ່ນແດ່ ຂອງເຮົາແດ່ ວ່າຈະຢາມພ້ອມກັນ ພີ່ນ້ອງ. ຊິໝານບໍ່ໝານກໍຈັ່ງຄອຍລຸ້ນນຳກັນເນາະພີ່ນ້ອງເນາະ. ຂໍອະນຸຍາດໃສ່ກ່ອນເດີ ນີ້ເຫຍື່ອຮັງເຜິ້ງເດີ ນີ້ແຫຼະ ນີ້ ອັນນີ້ແຫຼະພີ່ນ້ອງ. ປັ້ນເປັນອັນນ່າ ເປັນກ້ອນເປັນກ້ອນເລີຍພີ່ນ້ອງ ແບບຄືຂີ້ກະຕ່າຍແຫຼະພີ່ນ້ອງ. ຄືຂີ້ກະຕ່າຍກໍມີແຕ່ບໍ່ເຂົ້າພີ່ນ້ອງ ບໍ່ຮູ້ບໍ່ໃສ່. ເອົາໂຕນີ້ໄປລອງເບິ່ງກ່ອນ ໜູມັນບໍ່ກິນເຫຍື່ອອັນນ່າ ເຂົ້າເປືອກເຂົາລະ ມັນກິນແລ້ວມັນກິນສະຫຼາດຫັ້ນນະ. ເອົາໂຕນີ້ລອງຈັດໂຕນີ້ກ່ອນ ຄັນບໍ່ເຂົ້າຈັ່ງເອົາເຫຍື່ອໃໝ່ມາປ່ຽນອີກພີ່ນ້ອງ. ໂອເຄ ພີ່ນ້ອງເຫັນບໍ່ພີ່ນ້ອງ? ໝານໂຕແລກແຮງໝານ ໜູກິນເຫຍື່ອແມງຈີຊອນພີ່ນ້ອງ. ເບົາຈັນໄຊຖິ້ມໄວ້ຄ້າງຄືນນີ້ພີ່ນ້ອງ ໜູກິນເຫຍື່ອແມງຈີຊອນຫັ້ນ ໜີບຢ່າງຄັກແນ່ພີ່ນ້ອງ. ນັ້ນພີ່ນ້ອງເອີຍ ເຫຍື່ອແມງຈີຊອນນີ້ ຂໍອະນຸຍາດປົດກ່ອນເດີພີ່ນ້ອງ. ນີ້ພີ່ນ້ອງ ກັບອັນນ່າ ມື້ນັ້ນອັນ ເບົາຈັນເຮັດຣີວິວຢູ່ດາດຟ້າຫັ້ນນີ້ ມື້ນີ້ນະໝານອັນນ່າ ໜູພີ່ນ້ອງເອີຍ ອັນ ກັບດັກນົກ ເອົາມາເຮັດກັບດັກໜູ ເອົາມາເຮັດກັບດັກນົກນີ້ ໝານພີ່ນ້ອງເອີຍ. ກໍຢາມມາຫຼາຍຫຼັງແລ້ວ ມີແຕ່ຫຼັງນີ້ເບົາຈັນຖ່າຍໂຕຖືກນີ້ເນາະພີ່ນ້ອງເນາະ. ກໍບັດນີ້ເບົາຈັນຈະພາພີ່ນ້ອງໄປຢາມອັນນ່າ ກັບອັນນ່າ ຢູ່ແຄມຂອງພຸ້ນລະ. ນີ້ພີ່ນ້ອງ ໝານຢູ່ເດີນີ້ ນີ້ພີ່ນ້ອງ ເບິ່ງຫຼາຍບໍ່ໄດ້ນີ້ ປະມານນີ້ແຫຼະພີ່ນ້ອງເອີຍ. ນະ ຈັດໄປໜຶ່ງໂຕໜຶ່ງແຕ້ມພີ່ນ້ອງ ກິນເຫຍື່ອແມງຈີຊອນພີ່ນ້ອງ. ໂອເຄ ໄດ້ຜົນ ໄດ້ຜົນ ກັບເຮົານີ້ໄດ້ຜົນພີ່ນ້ອງນີ້. ໝານຮອດໜູຮອດນົກພີ່ນ້ອງເອີຍນີ້ ກັບໃນນີ້ຄັບ ໃສ່ໜູກໍໄດ້ ໃສ່ນົກກໍໄດ້. ໂອເຄ ເອົາ ທັກທາຍສະບາຍດີພີ່ນ້ອງ ພາພີ່ນ້ອງມາຢາມກັບກ່ອນເດີ. ນີ້ອ້າຍເພິ່ນເດ້ ອ້າຍເພິ່ນກໍໃສ່ ເຮົາກໍໃສ່ ແຕ່ໄປເບິ່ງຂອງອ້າຍເພິ່ນຈະໝານບໍ່ມື້ນີ້ນະ. ເພິ່ນໃສ່ທາງເທິງ ເຮົາໃສ່ທາງລຸ່ມ ໄປເບິ່ງນຳກັນພີ່ນ້ອງ. ໄປພີ່ນ້ອງເອີຍ ເບິ່ງອ້າຍເພິ່ນນະ ເພິ່ນໃສ່ທາງເທິງນີ້ຕະຫຼອດນະ. ນີ້ປ່າຮົກນະ ມີຈອນຟອນຫຼາຍນະພີ່ນ້ອງ ແຖວນີ້ນະ ແຕ່ວ່າເຮົາບໍ່ມີເຄື່ອງມາດັກມັນ ບໍ່ມີເຄື່ອງທີ່ຈະເອົາ ເຄື່ອງຕໍ່ເຮົາມີຢູ່. ນີ້ ເບິ່ງມາ ໃສ່ຫັ້ນ ອ້າວ ມາຂຸດຢູ່ນີ້ໝ່ອງໃໝ່ລະ ຂຸດຄືນນີ້ລະນີ້. ໂອ້ ມາຂຸດຢູ່ນີ້ລະ ຫຸຍ ຄືນນີ້ ນີ້ ມາເຂົ້າຢູ່ນີ້ລະ. ໂອ້ ຕ້ອງປ່ຽນຊຸດເຫຍື່ອ ຊຸດເຫຍື່ອ. ເບິ່ງຂ້ວຍໜູໂລະ ເມື່ອກ່ອນອ້າຍເພິ່ນໃສ່ຢູ່ນີ້ ໄດ້ບໍ່ເຂົ້າ ແລ້ວເພິ່ນຍ້າຍໄປຢູ່ນີ້ ນີ້ ນີ້ ເພິ່ນຍ້າຍໄປໃສ່ຢູ່ຫັ້ນ ໜູຍ້າຍມາ ມາກັບມາພີ່ນ້ອງ ມາຂຸດນີ້ຄືເກົ່າ. ໂອ້ ໂອ້ ລຽບຮ້ອຍບາດນີ້ນະ. ໂອ້ ຂອງເພິ່ນໝານແລ້ວເດ້ບາດນີ້ ທອງຂາວມື້ນີ້. ແນ່ ພໍໄດ້ປີ້ງຢູ່ ພຸ້ນນະ ເຈົ້າເບິ່ງນະ ນັ້ນ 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 ກ້ອນຂີ້ໜູເພິ່ນ. ໂອ້ ໂທ້ ເພິ່ນໝານໆລະ. ໜູທອງຂາວເຮັດແລ້ວບາດນີ້ນະ ແນ່ ກັບຂິ້ວເພິ່ນເຮັດແລ້ວບາດນີ້ນະ. ຈັດໄປໜຶ່ງໂຕໜຶ່ງແຕ້ມ ໄປເນາະ. ໃສ່ຕື່ມ ໃສ່ຕື່ມ ໃສ່ຕໍ່ຄ້າງໄວ້ເລີຍ ເພາະຢູ່ໃກ້ກັບນີ້ແລ້ວກໍອາໄສທຸກໆມື້ມາຢາມເອົາໂລດ ພໍໄດ້ປີ້ງ. ໂອ້ຍ ຫາກິນຫາຢູ່ກັນພີ່ນ້ອງເອີຍ. ໂຊຈະໄດ້ໜູໂຕໜຶ່ງກໍບໍ່ແມ່ນທຳມະດາເດີ ເພາະວ່າເຂດເຮົາມັນບໍ່ມີນະພີ່ນ້ອງ ບໍ່ຄືເຂດອື່ນ. ຄັນເຂດບ່ອນອື່ນມັນມີຫຼາຍກໍມື້ລະໂຕສອງໂຕກໍພໍໄດ້ກິນຢູ່. ແຖວນີ້ແຖວອັນນ່າ ຈອນຟອນຕິນີ້ນີ້ ຈອນຟອນ. ຂ້ອຍກໍຊິໃສ່ລັດມັນ ໂອ້ ມັນແລ່ນມາຊື່ ອັນໂລ ມັນທ່ຽວຕະຫຼອດໃດ ທ່ຽວຕະຫຼອດແລ້ວ. ໂອ້ ນີ້ພີ່ນ້ອງ ນີ້ແມ່ນເສັ້ນທາງຈອນຟອນເດີ ນີ້ນະ ນີ້ ຈອນຟອນອັນທ່ຽວຕະຫຼອດ ແລ້ວອ້າຍເພິ່ນໃສ່ກັບນີ້ພີ່ນ້ອງ. ໂອ້ ເພິ່ນໝານອີກແລ້ວພີ່ນ້ອງ ມື້ນີ້ນະເພິ່ນຈັດໄປສອງແຕ້ມແລ້ວມື້ນີ້ນະ ໜູພຸກແຫຼະ. ມື້ນີ້ນະໝານດູທອງຂາວ. ໂອ້ ກໍເອົາ ເອົາ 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 ນີ້ ສອງໂຕແລ້ວນີ້. ໂອ້ ສອງໂຕແລ້ວ ຄັກໆໆໆ ໄດ້ສອງໂຕແລ້ວພີ່ນ້ອງເອີຍ. ນີ້ ໂອ້ ເພິ່ນໄດ້ປີ້ງແລ້ວມື້ນີ້ນະ ຍັງມີຂອງເຮົາເທື່ອເດີ. ບັດນີ້ນະ ຢາມຂອງອ້າຍເພິ່ນກ່ອນພີ່ນ້ອງ ແລ້ວຈັ່ງຈະໄປເບິ່ງຂອງເຮົາວ່າມັນຈະເຂົ້າບໍ່. ເຫຍື່ອອັນນ່າ ຂອງເບົາຈັນໃສ່ແມ່ນເປັນອັນນ່າ ເຫຍື່ອອັນນ່າ ຮັງເຜິ້ງເດີພີ່ນ້ອງເອີຍ. ແຕ່ສີດຫົວເຊື້ອ ລອງເບິ່ງ ບໍ່ໄດ້ໃສ່ຈັກເທື່ອເດ້ ຄັ້ງແລກພີ່ນ້ອງເອີຍ. ມາຮອດຍາມໃດກໍຖ່າຍອັນໝາກພ້າວໄຟໃຫ້ພີ່ນ້ອງເບິ່ງກ່ອນ ເປັນພີ່ນ້ອງເອີຍນີ້. ພວກໜຶ່ງຫັ້ນນະ ໂອ້ຍ ຈັກໜ່ວຍບໍ່ຮູ້ ນັບບໍ່ລອດເລີຍນີ້. ເບິ່ງແມ ພວກອັນນີ້ກໍຄືກັນພີ່ນ້ອງນະ ຄວາມມັນເປັນນະ. ນີ້ມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງເນາະ. ໄປທາງນີ້ນະ ເຮົາໄປສຸດຢູ່ພຸ້ນນະ ມັນຈະມີຮ້ານອາຫານໃດ໋ ແຕ່ກີ້ເຂົາເປີດຮ້ານອາຫານພີ່ນ້ອງ ຄາຣາໂອເກະ ກິນທຸກມື້ທຸກຄືນ ສະບາຍພີ່ນ້ອງເອີຍ. ເຫັນບໍ່ ເຫັນບໍ່ນີ້ ມື້ນີ້ນີ້ ເສັ້ນທາງຈອນຟອນພີ່ນ້ອງເອີຍ ເບິ່ງແມ. ມື້ນີ້ເພິ່ນໃສ່ກັບຫ້າຫົກຫຼັງ ຖືວ່າ ກໍຖືວ່າໝານແລ້ວເດ້ ກໍຊ່ຳນີ້ກໍໄດ້. ມັນມາຂີ້ໃສ່ຫຍັງວະ? ອ້າວ ພີ່ນ້ອງ ນັ້ນ ເຫັນບໍ່? ຫ້ຽວເພິ່ນກາງ ມັນມາຂີ້ໃສ່ໃນຫ້ຽວຫັ້ນ. ຄືບໍ່ ເຈົ້າຕາມເຫຍື່ອຫຍັງເຫຼືອງໆຫັ້ນ? ມັນດ່າງ. ໂອ້ ພີ່ນ້ອງເອີຍ ມາຂີ້ໃສ່ໃນຫ້ຽວພີ່ນ້ອງ. ໂອ້ ໜູນີ້ ນີ້ ເບິ່ງ ມາຂີ້ເປັນກອງເດີ. ເຮົາຈົກໄປໃຫ້ມາໃຫ້ເບິ່ງກໍຢ້ານອັນນັ້ນກັບດີດມືພີ່ນ້ອງເອີຍ ບໍ່ໄດ້. ມັນມາກິນແຕ່ເບິ່ງຈົນລົ້ມຈົນຮາວເບິດນະ. ອ້າວ ໂອ້ຍ ມັນກິນແທ້ກິນວ່າພີ່ນ້ອງເອີຍ. ໂອ້ ກັບຢູ່ໃສ? ກັບຢູ່ລຸ່ມ ຢູ່ລຸ່ມເນາະ. ເບິ່ງແມ່ ມັນມາຂວັດກິນມັນໃດນີ້ນະ. ໂອ້ ພີ່ນ້ອງເອີຍ ໜູຍັງມີຢູ່ ຍັງເຈັດອັນ ວ່າ. ພີ່ນ້ອງ ບັດນີ້ຈະພາພີ່ນ້ອງໄປເບິ່ງຂອງເບົາຈັນລະໄດ໋. ອ້າຍເພິ່ນໄດ້ສອງໂຕສອງແຕ້ມຈັດໄປ ເພິ່ນກໍພໍໄດ້ປີ້ງແລ້ວ ເພິ່ນກໍດີໃຈ ດີໃຈພີ່ນ້ອງເອີຍເນາະ. ກໍຍັງມີຂອງເບົາຈັນນີ້ລະ. ບັດນີ້ຈະພາພີ່ນ້ອງໄປເບິ່ງຂອງເບົາຈັນກ່ອນ. ເຮົາໃສ່ເຫຍື່ອນະ ໂອ້ ບໍ່ລັນນີ້ ຫຼັງນີ້ກໍຢູ່ຮັງເຜິ້ງຫັ້ນ ຫຼັງແລກຢູ່ຄືເກົ່າຫັ້ນລະ. ຫຼັງແລກກໍບໍ່ລັນ ຫຼັງທີສອງກໍບໍ່ລັນ ຢູ່ຮັງເຜິ້ງຫັ້ນ. ເອີຍ ໄປຕໍ່ ໄປຕໍ່ ສອງກໍບໍ່ລັນ. ຂອງເພິ່ນຢູ່ນີ້ນີ້ ອັນນີ້ເພິ່ນກໍໃສ່ໄວ້ກໍບໍ່ລັນດອກ. ອັນນີ້ຂອງລາວເບິ່ງແລ້ວ ໄປ ຢູ່ຮັງເຜິ້ງເບົາຈັນຈະຂຶ້ນບໍ່ ຈະໝານບໍ່? ຢູ່ໃນນີ້ກໍມີຫຼັງໜຶ່ງໄດ໋ພີ່ນ້ອງ ຈະວ່າລັນບໍ່? ຢູ່ໃນພຸ້ນລະ ນ້ອຍ. ໂອ້ຍ ຍັງບໍ່ລັນເວີຍ. ນີ້ໆ ເຫຍື່ອຮັງເຜິ້ງອະ ຢູ່ພຸ້ນນະ. ບໍ່ລັນ ຄັນບໍ່ໄດ້ ຄັນບໍ່ເຂົ້ານີ້. ແຕ່ວ່າເບົາຈັນໄປໃສ່ນະ ໜູພຸກຍັງບໍ່ເຂົ້າ ໜູທອງຂາວເຂົ້າດີ. ອັນນີ້ກໍຍັງບໍ່ລັນນີ້ ເຫຍື່ອຮັງເຜິ້ງເຮົາ. ໂອ້ ມື້ນີ້ຊິໝານຢູ່ບໍ່ນໍ? ມາເຖິງກໍຈະໄດ້ແຕ່ໜູນະ ຖືກອັນນ່າ ແມງຈີຊອນລະບໍ ພີ່ນ້ອງເອີຍ. ນີ້ ນີ້ກໍຍັງບໍ່ລັນນີ້ ເຫັນບໍ່? ໂອ້ ບ່ອນນີ້ກໍມາຂວັດກິນເອົາແທ້ວ່າເດີພີ່ນ້ອງ. ເບົາຈັນມາໃສ່ກັບແລ້ວບໍ່ມາລະ. ໄປ ໄປຕໍ່ ສາມຫຼັງແລ້ວ ຍາມມາສາມຫຼັງສີ່ຫຼັງແລ້ວ ຢູ່ຄືເກົ່າ ພີ່ນ້ອງເອີຍ. ໂອ້ ຢູ່ນີ້ມັນລຸຍນ້ຳ. ອັນນີ້ກໍບໍ່ລັນເດ້ ເຫັນບໍ່ພີ່ນ້ອງ? ນີ້ໆໆ ບໍ່ລັນເດີ. ອໍ ຢູ່ຈີຊອນເຮົາ ເຫຍື່ອຮັງເຜິ້ງຍັງຢູ່ຄືເກົ່າໝົດ ນັ້ນ ບໍ່ລັນພີ່ນ້ອງເອີຍ. ກ້ອງນີ້ກໍລັນບໍ່? ກໍບໍ່ລັນດອກພີ່ນ້ອງ ນີ້ ຢູ່ຄືເກົ່າພີ່ນ້ອງ. ໂອ້ ຢາກນະ ເລາະນ້ຳນີ້ນະພີ່ນ້ອງ ຢາກກັບເລາະນ້ຳນີ້ພີ່ນ້ອງ ມັນໄດ້ເລາະນ້ຳນະ. ອ້າຍເພິ່ນກໍບໍ່ຢາກມາໄດ໋ຢູ່ນີ້ນີ້. ນີ້ກໍຍັງບໍ່ລັນນີ້ ກອງຂວາຍນະພີ່ນ້ອງເອີຍ. ນີ້ ມາຈະມາໃສ່ອັນນ່າ ຫົວເສື້ອ. ເອົາໄປພີ່ນ້ອງ ບໍ່ໝານກະຢ່າພີ່ນ້ອງ ມີໂຕມີແຕ້ມແລ້ວພີ່ນ້ອງເອີຍ ໂຕໜຶ່ງ ພໍໄດ້ຢູ່ໄດ້ກິນລະ. ວ້າ ຢູ່ຮັງເຜິ້ງຂ້ອຍນີ້ ອັນນີ້ກໍຢູ່ຄືເກົ່າພີ່ນ້ອງ. ບໍ່ລັນເວີຍ ໄປຕໍ່ ຍັງຫຼັງດຽວສຸດທ້າຍລະ. ໂອ້ ໝົດບາດນີ້ນະແຮວ ປຽກໝົດ ຫຼັງດຽວສຸດທ້າຍຢູ່ນີ້ລະ. ໂອ້ ບໍ່ລັນພີ່ນ້ອງເອີຍ ນີ້. ໃສ່ເຫຍື່ອກ່ອນ ໝົດແລ້ວ. ເອົາ ສະບາຍດີພີ່ນ້ອງ ພາມາ ອັນນ່າ ສະຫຼຸບພີ່ນ້ອງເອີຍ ຢາມກັບເຫຍື່ອ ອັນນ່າ ຮັງເຜິ້ງບໍ່ເຂົ້າພີ່ນ້ອງ ມີແຕ່ອ້າຍເພິ່ນຫັ້ນ ຂອງເພິ່ນໄດ້ໜູທອງຂາວສອງໂຕ ເພິ່ນໃສ່ເຈັດຫຼັງ ເຮົາໃສ່ 11 ບໍ່ເຂົ້າ ກໍແຕ່ວ່າກໍຍັງໄຄ ໃສ່ກັບນົກຫັ້ນ ຖິ້ມໄວ້ຄ້າງຄືນ ໄດ້ອັນນ່າ ໜູເຂົ້າເສີຍ ຕາມເຫຍື່ອແມງຈີຊອນນີ້ ນີ້ ຫາງມັນນີ້ພີ່ນ້ອງ ກໍໃສ່ເອົານົກດອກ ແຕ່ວ່າຖືກໜູພີ່ນ້ອງ ຖືກໜູກໍເອົາຄືກັນພີ່ນ້ອງເອີຍ ເນາະ ກໍມັນໆ ພີ່ນ້ອງ ໄດ້ຕົວໃດກໍເອົາຕົວນັ້ນພີ່ນ້ອງ. ຕົວນີ້ກໍຖືວ່າ ເອົ້າ ຂອບໃຈພີ່ນ້ອງ ອຳລາພາຈາກໄປກ່ອນ ໃສ່ໜູຖືກນົກກໍຍັງດີເນາະ ກໍຍັງໃສ່ປະໄວ້ຄ້າງຄືນຄືເກົ່າເດີພີ່ນ້ອງເດີ ໃສ່ມື້ນີ້ອີກບາດໜຶ່ງ ຄັນບໍ່ເຂົ້າແລ້ວກໍມື້ອື່ນຈັ່ງ ບ່າວຈັນຈັ່ງຈະມາເກັບເອົາເລີຍ ມື້ອື່ນເນາະ ມື້ອື່ນມາຕື່ມຮອບໜຶ່ງເນາະພີ່ນ້ອງເນາະ. ໃສ່ປະໄວ້ມື້ນີ້ນະ ບໍ່ໝານ ບໍ່ລັນຈັກຫຼັງເລີຍ ແລ້ວກໍບໍ່ຕິດ ກໍຍັງໄຄໄດ້ໜູ ອັນນ່າ ກິນ ອັນນ່າ ເຫຍື່ອແມງຈີຊອນ ຈັກກັບນົກຫັ້ນລະ. ເອົາ ຂອບໃຈ ກັບເຮືອນກ່ອນພີ່ນ້ອງ ບາຍບາຍ.